ສະບາຍດີອ້າຍເອື້ອຍນ້ອງທຸກຄົນ. ມື້ນີ້ຂ້າພະເຈົ້າຊິຂໍມາແນະນຳວິທີການສະໝັກທຶນຄົນຈື່. ຊຸດກ່ອນນັ້ນຂ້າພະເຈົ້າເຄີຍເຮັດຄລິບທີ່ວ່າກ່ຽວກັບທຶນ ຂໍທຶນ CSC ຫຼືວ່າທຶນຂອງລັດຖະບານ ສປ ຈີນ ນັ້ນ, ແຕ່ວ່າມີບາງນ້ອງເພິ່ນຖາມຫາວ່າ ແລ້ວອັນຊິສະໝັກທຶນຄົນຈື່ຈັ່ງໃດເນາະ? ເພາະວ່າສ່ວນຫຼາຍມີນ້ອງໆຫຼາຍຄົນເພິ່ນແມ່ນສະໝັກຜ່ານສະຖາບັນຄົນຈື່ນະ ແລ້ວຢາກສະໝັກເອງນີ້ຊິສະໝັກຈັ່ງໃດ? ວັນນີ້ມາຂ້າພະເຈົ້າໄດ້ກະກຽມກັນເອກະສານທີ່ຕ້ອງການນັ້ນຈຳນວນໜຶ່ງເນາະ. ຄວາມຈິງເອກະສານໂຕນີ້ຂ້າພະເຈົ້າຈະໃຊ້ເອກະສານຂອງ CSC ກ່ອນເລີຍ. ພວກນ້ອງຕ້ອງໃຊ້ເອກະສານທີ່ວ່າເປັນຄວາມຈິງຂອງພວກນ້ອງ, ໂຕນີ້ເປັນຕົວຢ່າງຊື່ໆ. ເອກະສານອັນນັ້ນເຮົາຈະໄປກວດເບິ່ງຢູ່ໃສວ່າເພິ່ນຕ້ອງການອີ່ຫຍັງຈັ່ງໃດ, ເຮົາກໍຕ້ອງໄປເບິ່ງຢູ່ເວັບໄຊເນາະ. ເພື່ອບໍ່ເປັນການເສຍເວລາ ເຮົາເຂົ້າໄປ IE ແລ້ວໄປເບິ່ງຢູ່ເວັບໄຊເລີຍ. ເມື່ອເຂົ້າມາ Google ແລ້ວພວກນ້ອງກໍເສີດຄຳວ່າຄົນຈື່ນີ້ແຫຼະ ແລ້ວເປັນ scholarship ເນາະ scholarship ຊິໄປ application ເພື່ອໄປເບິ່ງລະບຽບ ຫຼືວ່າເບິ່ງເອກະສານທີ່ຕ້ອງການນີ້ກໍໄດ້ ຫຼືວ່າຊິ log in ໄປເລີຍກໍໄດ້ເນາະ. ເຮົາກົດໄປຕົວໃດຕົວໜຶ່ງ. ໃນເມື່ອມາແລ້ວ ເຮົາຈະເຂົ້າໄປເບິ່ງຕົວທຳອິດນີ້ເນາະ, ຕົວທຳອິດນີ້ກໍໄດ້ ຫຼືວ່າຊິເບິ່ງຕົວລຸ່ມນີ້ກໍໄດ້ ມັນຂຶ້ນກັບເຮົາ. ເມື່ອເຮົາເຂົ້າໄປຕົວທຳອິດນີ້ນະ ແມ່ນເພື່ອໄປເບິ່ງວ່າຈະມີເອກະສານຈັ່ງໃດ ເຮົາຊິສະໝັກຈັ່ງໃດເນາະ, ຂັ້ນຕອນກັນເປັນຈັ່ງໃດ ລະບຽບເປັນແບບໃດນະ. ຜູ້ໃດຮູ້ພາສາຈີນກໍກົດໃສ່ພາສາຈີນນີ້, ຄັນບໍ່ຮູ້ກົດ ຮູ້ອັງກິດກໍກົດອັງກິດ, ຄັນບໍ່ຮູ້ອັງກິດ ບໍ່ຮູ້ຈີນເລີຍ ກໍມີແຕ່ຊິເຮັດຈັ່ງໃດເນາະ, ໄປ Google ເບາະ ຫຼືວ່າຫາຜູ້ທີ່ວ່າໄດ້ຫັ້ນມາຊ່ວຍເບິ່ງກໍໄດ້ເນາະ. ໂຕນີ້ຂ້າພະເຈົ້າຈະບໍ່ພາໄປເບິ່ງລະອຽດເນາະ, ໃຫ້ພວກນ້ອງໄປອ່ານອີກເທື່ອໜຶ່ງວ່າເຂົາເຈົ້າມີເງື່ອນໄຂຕ້ອງການຈັ່ງໃດອີກເທື່ອໜຶ່ງຢູ່ລຸ່ມນີ້. ເພິ່ນໄດ້ຂຽນເປັນລາຍລະອຽດດອກ ເດ້ ຂຽນເປັນລາຍລະອຽດ ໄປອ່ານ ອ່ານໃຫ້ຄົບ ແລ້ວຈຶ່ງຄ່ອຍໄປສະໝັກ ມັນຈຶ່ງຈະແຈ້ງ ຈຶ່ງລະອຽດເນາະ. ໃນໂຮງຮຽນໃດມີການເປີດແບບນີ້ ມັນກໍມີເປັນລາຍລະອຽດດອກ. ເບິ່ງ ຂ້າພະເຈົ້າຊິເລື່ອນໃຫ້ເບິ່ງ ແຕ່ວ່າຊິບໍ່ໄດ້ອະທິບາຍເບິດເນາະ. ໃນເມື່ອເຮົາເບິ່ງຢູ່ໃນນີ້ແລ້ວ ເຮົາຈະຮູ້ວ່າຄ່າວໆວ່າເອກະສານນັ້ນເຮົາຊິຄວນເອົາອີ່ຫຍັງເນາະ. ໃນນີ້ຂ້າພະເຈົ້າຊິພາໄປຫາເວັບໄຊທີ່ direct ເລີຍເນາະ direct ເຮົາສາມາດເຂົ້າໄປຕົງນີ້ເລີຍ ມັນເປັນພາສາ ເພິ່ນວ່າລະບົບຂໍທຶນນີ້ແຫຼະນີ້ ເຮົາຊິຂໍເຂົ້າໄປ. ໃນເມື່ອເຮົາກົດເຂົ້າມາໃສ່ລະບົບນີ້ແລ້ວ ເຫັນບໍ່? ເຮົາຈະເຫັນຈະແຈ້ງວ່າ ນີ້ ຈະມີລາຍລະອຽດກວ່າຕົວເມື່ອກີ້ຫັ້ນ. ຖ້າວ່າເຮົາຕ້ອງການເບິ່ງເອກະສານຕາມທີ່ເຂົາເຈົ້າຕ້ອງການນີ້ application procedures for ເນາະ ກໍເປັນລະບຽບຕົວເມື່ອກີ້ຂ້າພະເຈົ້າພາໄປເບິ່ງຫັ້ນແຫຼະ. ແລ້ວໂຮງຮຽນທີ່ຈະຮັບເດ ມີໂຮງຮຽນໃດແດ່ເນາະ ເຮົາກໍກົດໄປເບິ່ງຢູ່ນີ້ເນາະ. ໂຮງຮຽນທີ່ເຂົາເຈົ້າແນະນຳ ຫຼືວ່າຊິຕິດຕໍ່ຫາກ່ຽວກັບຜູ້ຮັບຜິດຊອບໃນລະບົບຄົນຈື່ນີ້ກໍກົດນີ້ເຂົ້າໄປກໍໄດ້ເນາະ. ຂ້າພະເຈົ້າຈະກົດຫຼາຍໂຕການເນາະ. ໂຮງຮຽນທີ່ຮັບນັກສຶກສາໄປຮຽນທຶນຄົນຈື່ນະ ມັນຢູ່ນີ້ ເຮົາກົດໄປເບິ່ງກໍໄດ້. ໃນເມື່ອກົດໄປເບິ່ງໃນນີ້ຈະມີວ່າໂຮງຮຽນໃດນະ ເພິ່ນຈະອອກເປັນພາສາຈີນມາ. ຖ້າຜູ້ໃດບໍ່ເຂົ້າໃຈກໍກົດເຂົ້າໄປ ຢູ່ໃນອາດຈະມີພາສາອັງກິດ ເຫັນບໍ່? ຄັນບໍ່ຮູ້ອີກຫັ້ນນະ ເຮົາກໍກົດໃສ່ນີ້ໄປ ກົດໃສ່ນີ້ໄປ ຈະເຂົ້າໄປຫາເວັບໄຊຂອງໂຮງຮຽນອັນທີ່ເຮົາຕ້ອງການນີ້ ແລ້ວມັນຈະມີພາສາອັງກິດນຳເນາະ. ມັນຈະແມ່ນໂຮງຮຽນອານຮຸຍ ມະຫາວິທະຍາໄລອານຮຸຍນີ້ ເປັນມະຫາວິທະຍາໄລທີ່ຮັບນັກສຶກສາໄປຮຽນທຶນຄົນຈື່ນະ ເຫັນບໍ່? ຢູ່ໃນນີ້ຈະອະທິບາຍໜ້ອຍໜຶ່ງ ເພາະວ່າບໍ່ມີພາສາອັງກິດເນາະ ຊິອະທິບາຍໜ້ອຍໜຶ່ງວ່າ ທາງໜ້ານີ້ແມ່ນໂຮງຮຽນ ລຳດັບໂຮງຮຽນ ມະຫາໄລທີ່ຊິຮັບຄົນຫັ້ນ ແລ້ວເພິ່ນຮັບລະດັບໃດແດ່? ເພິ່ນຮັບໂຕທຳອິດນີ້ແມ່ນໄມ້ດາວເນາະ ໄມ້ກະດາວແມ່ນເພິ່ນຮັບນັກສຶກສາປະລິນຍາໂທ ປະລິນຍາຕີເນາະ ແລ້ວກໍຮຽນກ່ຽວກັບພາສາຈີນລະດັບປະລິນຍາໂທເນາະ ປະລິນຍາເອກຢູ່ຫຼັງນີ້. ຖ້າວ່າໂຕໃດມີໝາຍກະດາວ ສະແດງວ່າໂຮງຮຽນນັ້ນຮັບນັກສຶກສາ ເຮືອນຄົນຈື່ນີ້ ຖ້າວ່າບໍ່ມີ ຕົວໃດບໍ່ມີໄມ້ກະດາວສີແດງນີ້ ຖືວ່າໂຮງຮຽນບໍ່ໄດ້ຮັບກ່ຽວກັບສາຍນີ້ເນາະ. ສ່ວນຫຼາຍຕາມເຮົາເບິ່ງແລ້ວ ມັນຈະຮັບແຕ່ປະລິນຍາໂທເບິດທຸກໂຮງຮຽນເລີຍຢູ່ນີ້. ປະລິນຍາຕີຈະມີບາງໂຮງຮຽນຮັບ ແຕ່ວ່າໂຮງຮຽນສ່ວນຫຼາຍຈະບໍ່ຮັບ. ເຫັນບໍ່? ປະລິນຍາເອກຈະມີໜ້ອຍທີ່ສຸດເລີຍທີ່ວ່າຮັບເນາະ ສ່ວນໜ້ອຍ. ແມ່ນໂຮງຮຽນທີ່ເຮົາຕ້ອງການເບິ່ງ ເຮົາຢາກທຳຄວາມເຂົ້າໃຈທຸກໆໂຮງຮຽນເລີຍກໍໄດ້ເນາະ ວ່າເຮົາຊິຮຽນໂຮງຮຽນໃດ. ຫຼັງຈາກນັ້ນເຮົາຈຶ່ງຄ່ອຍໄປສະໝັກກໍໄດ້. ຫຼັງຈາກເຮົາເບິ່ງວ່າລະບຽບ ລະໂຮງຮຽນທີ່ສາມາດຮັບໄດ້ແມ່ນໂຮງຮຽນໃດ ລະກະຫຼັງຈາກນັ້ນເຮົາກໍມີແຕ່ໄປລົງທະບຽນເນາະ ລົງທະບຽນ ຊິໃສ່ ID ນີ້ ຊິເຂົ້າໄປເພື່ອປະກອບຂໍ້ມູນ. ຄັນຜູ້ໃດເຄີຍສະໝັກລະກະມີແຕ່ລັອກອິນໄປ ຜູ້ໃດບໍ່ເຄີຍສະໝັກກໍມີແຕ່ໄປ register register. ກ່ອນ register ນັ້ນພວກນ້ອງມີອີເມວລະບໍ່? ຄັນບໍ່ມີກໍຕ້ອງໄດ້ໄປສະໝັກເນາະ. ບັດນີ້ຂ້າພະເຈົ້າຊິພາເລີ່ມຕົ້ນເລີຍເນາະ ຄັນກໍລະນີທີ່ວ່າບໍ່ມີອີເມວຫັ້ນຊະ ແລ້ວຊິພາໄປສະໝັກອີເມວ. ຍົກຕົວຢ່າງວ່າ ເຮົາຊິໄປສະໝັກອີເມວຕົວໃດ? Yahoo ກໍໄດ້ Hotmail ກໍໄດ້ເນາະ ໃສ່ Hotmail ເບິ່ງ. ຫຼັງຈາກເຮົາເຂົ້າໄປອີເມວ ໄປສະໝັກອີເມວ ຫຼັງຈາກໄດ້ອີເມວແລ້ວ ເຮົາຈຶ່ງຄ່ອຍໄປສະໝັກ ID ຂອງລະບົບຕົວນີ້. ໃນເມື່ອເຂົ້າມາແລ້ວ ເຮົາໄປ create account ເນາະ create free account. ອີເມວນັ້ນຂຶ້ນກັບເຮົາມັກ ເຮົາຊິໃສ່ຈັ່ງໃດນະ. ຊິໃສ່ຕົວໃດກໍໄດ້ ເລືອກ Hotmail ຫຼືວ່າອີເມວກໍໄດ້ເນາະ ແລ້ວແຕ່ເຮົາຊິໃສ່ນີ້. ເມື່ອເຮົາຄິດວ່າຊິໃສ່ຕົວນີ້ແລ້ວກໍ next ໄປ. ໃສ່ຍາວໆໂລດ ກົດໄປ next. ໃສ່ຊື່ ຊື່ຊິໃສ່ຈັ່ງໃດ? ຊື່ ໃສ່ຊື່ຕົວຈິງ ຫຼືວ່າໃສ່ຊື່ທີ່ພວກນ້ອງໃຊ້ກໍໄດ້ ມັນຂຶ້ນກັບເຮົາເນາະ. ໂອເຄ ຂ້າພະເຈົ້າຊິໃສ່ຊື່ມົ້ວຊົ່ວໄປກ່ອນ. ປະເທດ ວັນເດືອນປີ ໃສ່ຕາມທີ່ພວກນ້ອງຕົວຈິງຫັ້ນ. ຕໍ່ໄປ ຕ້ອງໄດ້ກົດຕົວເລກນີ້ເນາະ ຄີໃຫ້ຖືກ ຄັນບໍ່ຖືກລະຜິດເລີຍແຫຼະ. 43 next ເບິ່ງກ່ອນວ່າໄດ້ບໍ່. ໂອເຄ ບໍ່ມີບັນຫາເນາະ. ເພິ່ນວ່າຊິລັອກອິນບໍ່? ມັນບໍ່ຈຳເປັນ no ກໍໄດ້. ຫຼັງຈາກຂ້າພະເຈົ້າສ້າງໄດ້ອີເມວຕົວນີ້ແລ້ວ ຂ້າພະເຈົ້າກໍບໍ່ຈຳເປັນລໍຖ້າ ຂ້າພະເຈົ້າກໍເລີຍໄປສະໝັກຢູ່ ID ຂອງຄົນຈື່ນີ້ເລີຍເນາະ ຄົນຈື່ນີ້ເລີຍ. ກົດໃສ່ register ຂຽນໃສ່ ເພິ່ນວ່າຄວນຮູ້ ເຮົາກໍກົດໃສ່ໄມ້ກະດາວນີ້ continue ເນາະ. ເມື່ອເຂົ້າມານີ້ແລ້ວ ເຮົາຈະມີສອງອັນທີ່ໃຫ້ເລືອກເນາະ. ຢູ່ໃນນີ້ເຂົາເຈົ້າຈະບໍ່ຂຽນ ຜູ້ໃດທີ່ວ່າໄດ້ພາສາຈີນແລ້ວກໍອ່ານຕາມບໍ່ໄດ້ ກໍໃຫ້ຄົນອື່ນແປ. ອັນນີ້ແປວ່າ ທຶນການສຶກສາອາຈານສອນພາສາຈີນລະດັບສາກົນເນາະ. ອັນນີ້ແມ່ນທຶນການສຶກສາຂອງອາຈານພາສາຈີນລະດັບການສຶກສາທີ່ມີການຮ່ວມມືກັບໂຮງຮຽນເນາະ. ຂຶ້ນກັບພວກນ້ອງວ່າຊິໄປທຶນໃດ ແລ້ວກໍກົດໃສ່ເນາະ ມັນຈະອອກມາບໍ່ຄືກັນ ເຫັນບໍ່? ແລ້ວໄປໃສ່ຊື່ຕົວຈິງ ຂໍທຶນເນາະ ຄົນຈື່ ຂ້າພະເຈົ້າໃສ່ຊື່ຂ້າພະເຈົ້າເອງເດ້. ອັນນີ້ລະກໍໃສ່ເພື່ອໃຫ້ມັນຈື່ງ່າຍເວລາລັອກອິນເນາະ ເວລາລັອກອິນເດີ ຂ້າພະເຈົ້າຊິຂໍໃສ່ງ່າຍໆ. ເຂົາເຈົ້າວ່າ password should be more than six character ບໍ່ໄດ້ ກະກຽມໃໝ່ຊະ. ຂໍທຶນເນາະ ຂ້າພະເຈົ້າເຮັດເທື່ອດຽວ ບໍ່ຈື່ກໍບໍ່ເປັນຫຍັງດອກ ແຕ່ວ່າພວກນ້ອງຕ້ອງຈື່ໄດ໋. ເຄ nationality ສັນຊາດໃດເນາະ, ສັນຊາດລາວກໍຂຽນລາວ ເຫັນບໍ່ ລາວ. ແລ້ວພາສປອດ ເລກພາສປອດແມ່ນເທົ່າໃດ? ພວກນ້ອງກໍໃສ່ຕາມພາສປອດຕົວຈິງຂອງພວກນ້ອງນີ້. ນີ້ມັນຈະມີເລກພາສປອດນີ້ເດີ ໃສ່ຕາມຕົວຈິງ ໃສ່ໂລດ ພາສປອດ ຍົກຕົວຢ່າງວ່າ P02122221. ອີເມວເດ ໃສ່ອີເມວໃຫ້ມັນຖືກຕ້ອງ. ອີເມວກໍຄືອີເມວຕົວເມື່ອກີ້ທີ່ເຮົາເຮັດນີ້ແຫຼະນີ້ ຂໍທຶນຄົນຈື່ເນາະ ເຫັນບໍ່? ເຮົາໃສ່ຕາມຕົວນີ້ເລີຍ ຂໍທຶນຄົນຈື່ Hotmail ເນາະ. ລະຫັດທາງເທິງນີ້ອາດຈະຍັງບໍ່ໄດ້ ເພາະວ່າຍັງເປັນສີແດງຢູ່. ໂອເຄເນາະ ໃສ່ລະຫັດຖືກຕ້ອງໝົດ ກົດ register ເບິ່ງ you have registered successful ເນາະ ສຳເລັດແລ້ວ ເຂົ້າໄປ. ໃນເມື່ອເຂົ້າມາແລ້ວຈະມີຈັ່ງຊີ້ເນາະ ຂັ້ນຕອນການສະໝັກ ເຫັນບໍ່? ເຮົາຈະເປັນເລກບັນຊີຜູ້ສະໝັກຫັ້ນ ຈະມາເບິ່ງໄປຕາມແຕ່ລະຂັ້ນຕອນເນາະ. ແລ້ວໃນນີ້ເຮົາຈະເຂົ້າໄປເບິ່ງເອກະສານຕາມຕ່າງໆນີ້ກໍໄດ້ເນາະ, ແຕ່ວ່າຂັ້ນຕອນການເຮັດຕ້ອງແມ່ນຢ່າງນີ້ ຕ້ອງແມ່ນເອົາໂຮງຮຽນທີ່ແນະນຳນີ້ ແລ້ວຈຶ່ງໄປຫາໂຮງຮຽນທີ່ຮັບ ທີ່ກວດເບິ່ງເອກະສານເນາະ. ຖ້າວ່າຫຼັງຈາກນັ້ນຄັນໄດ້ແລ້ວ ໂຮງຮຽນກໍຈະສົ່ງໃບແຈ້ງຕອບມາໃຫ້ເຮົາເນາະ. ອັນນີ້ເຮົາເບິ່ງ ເຮົາຊິເຂົ້າໄປສະໝັກຈັ່ງໃດ? ເຂົ້າໄປຫາໃບ ເຂົາເຈົ້າວ່າ filing ນະ ເຂົ້າໄປຫາໃບ 申請書 ເລີຍ. ຢູ່ໃນນີ້ເຂົາເຈົ້າຈະອະທິບາຍແຕ່ລະຂັ້ນຕອນ ແຕ່ລະຂັ້ນຕອນເນາະ ວ່າເຮົາຊິສະໝັກແບບໃດ. ມີການອະທິບາຍ ຜູ້ໃດມີເວລາກໍອ່ານຫຼາຍໆນີ້ເນາະ. ບາດນີ້ເອົາຮູບນີ້ລົງເຂົ້າມາ ຂ້າພະເຈົ້າຈະກະກຽມແລ້ວ ຮູບນີ້ CSC Confucius ຮູບເນາະ. ເມື່ອໄດ້ຮູບແລ້ວ ເຮົາກໍກົດເຂົ້າໄປ. ຮູບນີ້ໃຫຍ່ໂພດ ຮູບນີ້ໃຫຍ່ໂພດເນາະ ເຮົາກໍຕັດເອົາຂະໜາດໃຫ້ມັນໄດ້ຮູບເຮົາເດີ. ຂ້າພະເຈົ້າຈະບໍ່ໄດ້ໃຊ້ຮູບຕົນເອງ ຊິໃຊ້ອັນຮູບນີ້ແທນນະ. ໃນເມື່ອໄດ້ແລ້ວກໍກົດໃສ່. ກົດໃສ່ເນາະ. ໂອເຄ ຕ້ອງເອົາຮູບຕົນເອງເດີ ຮູບທີ່ວ່າຕິດບັດເດ້ ບໍ່ແມ່ນຮູບຕິດບັດບໍ່ໄດ້ເດ້. ແລ້ວຊື່ຕົວນີ້ເມື່ອກີ້ຂ້າພະເຈົ້າຕັ້ງຊື່ຕາມພາສປອດແລ້ວ ມັນຈະອອກມາ ເລກພາສປອດມັນຫຍັງອອກມາເບິດເນາະ. ມີຊື່ພາສາຈີນບໍ່? ຕ້ອງໄດ້ໃສ່ເນາະ. ຊື່ພາສາຈີນ ຂ້າພະເຈົ້າຍົກຕົວຢ່າງວ່າຕັ້ງຊື່ໃຫ້ແລ້ວເນາະ ເປັນຄົງ ຖາງ ຍົກຕົວຢ່າງຊື່ໆໄດ້ນີ້ ແລ້ວກໍໃສ່ພາສປອດ ໝົດກຳນົດມື້ໃດ ເດືອນປີໃດເນາະ ແລ້ວກໍກົດໃສ່ຕາມຕົວຈິງທີ່ບັດຂອງເຮົາໝົດກຳນົດ. ຂ້າພະເຈົ້າຊິຍົກຕົວຢ່າງວ່າມີແຕ່ 5 ປີ 2025 2025 ເນາະ ຍົກຕົວຢ່າງວ່າເບິດແນວນີ້ ແຕ່ວ່າພວກນ້ອງຕ້ອງໃສ່ຕາມຕົວຈິງເດີ. ຕົວນີ້ອັບໂຫຼດພາສປອດນະ ພາສປອດໃບທຳອິດນັ້ນ ອັບໂຫຼດມາໃສ່. ເມື່ອອັບໂຫຼດມາໄດ້ແລ້ວ ເຮົາກໍສາມາດກວດຄືນເບິ່ງວ່າຮູບມັນເປັນແບບໃດນະ ລອງເຮັດບໍ່? ກວດຄືນເບິ່ງກໍໄດ້. ແລ້ວຢູ່ໃນນີ້ແມ່ນໃສ່ວັນເດືອນປີເກີດເນາະ ວັນເດືອນປີເກີດນີ້ຕ້ອງໃສ່ຕາມຕົວຈິງເດີ ຄັນບໍ່ໃສ່ຕາມຕົວຈິງມັນຈະບໍ່ໄດ້ ບອກໃຫ້ຮູ້ກ່ອນ. ແລ້ວອັນນີ້ກໍແມ່ນປະເທດທີ່ເກີດເນາະ ເຮົາເກີດຢູ່ລາວກໍໃສ່ລາວ ໃສ່ລາວ. ແລ້ວເກີດຢູ່ເມືອງໃດເນາະ? ວຽງຈັນ ກໍໃສ່ວຽງຈັນເດີ. ປຶບ ເຮົາແມ່ນເພດຫຍັງ? ເພດຊາຍ. ຍັງບໍ່ໄດ້ແຕ່ງງານບໍ ຫຼືວ່າແຕ່ງງານແລ້ວເນາະ? ເພິ່ນວ່າ education level ເຮົາຮຽນຈົບຫຍັງ? ມ.ຕົ້ນ ມ.ປາຍ ຫຼືວ່າເຮົາຈົບຊັ້ນສູງແລ້ວ ຫຼືວ່າປະລິນຍາຕີນະ ແມ່ນຫຍັງເຮົາກໍໃສ່. ອັນນີ້ຂ້າພະເຈົ້າຊິໃສ່ວ່າປະລິນຍາຕີ. ແລ້ວເຮົາສາສະໜາຫຍັງເນາະ? ສາສະໜາຫຍັງເຮົາກໍຂຽນໄດ້ຄືກັນ ບຸດດາ ສາສະໜາ. ເບີໂທມັນຂຽນໃຫ້ຖືກຕາມຕົວຈິງ ໃສ່ເລີຍ. ຂ້າພະເຈົ້າຊິລອງເບີລາວໄດ້ບໍ່? ເບີແຟັກມີບໍ່? ບໍ່ມີກໍບໍ່ໃສ່ ເພາະວ່າບໍ່ມີໄມ້ກະດາວນີ້. ເບີໂທນີ້ແມ່ນໃສ່ເບີໂທລະສັບມືຖືຂອງເຮົາ ໃສ່ຄືກັນກໍໄດ້. ເພິ່ນວ່າພາສາແມ່ແມ່ນພາສາຫຍັງເນາະ? ພາສາລາວແຫຼະ. ຕອນນີ້ເດ ເຮັດວຽກແລ້ວບໍ່ ຫຼືວ່າກຳລັງຮຽນຢູ່ ຫຼືວ່າອັນອື່ນໆເນາະ? ຂ້າພະເຈົ້າຊິໃສ່ວ່າເຮັດວຽກ, ພວກນ້ອງກໍໃສ່ຍັງຮຽນບໍ ແມ່ນຫຍັງກໍແລ້ວແຕ່. ຕອນນີ້ແມ່ນຢູ່ໂຮງຮຽນໃດນະ ຫຼືວ່າເຮັດວຽກຢູ່ໃສ? ຊິຂຽນວ່າຄອມພານີຊື່ໆເດີ, ແຕ່ວ່າພວກນ້ອງກໍຕ້ອງຂຽນໃຫ້ມັນຖືກ. ຕອນນີ້ຂ້າພະເຈົ້າຊິຂຽນວ່າຕອນນີ້ຢູ່ວຽງຈັນ. ພວກນ້ອງຂຽນທີ່ຢູ່ໃດ໋, ທີ່ຢູ່ທີ່ວ່າເຂົາເຈົ້າຊິສົ່ງເອກະສານມາຫາເຮົາ. ກໍລະນີທີ່ວ່າເຂົາເຈົ້າມີການຕິດຕໍ່ຫາເຮົາ ກໍຕິດຕໍ່ມາຫາເບີນີ້ເນາະ. ແລ້ວຢູ່ລຸ່ມນີ້ຕ້ອງໃສ່ທີ່ຢູ່ທີ່ຖືກຕ້ອງ. ເມື່ອເຂົາເຈົ້າຮັບເຮົາ ຫຼືວ່າແຈ້ງຕອບໃຫ້ເຮົາ, ເຂົາເຈົ້າຊິສົ່ງເອກະສານມາຫາທີ່ຢູ່ໂຕນີ້, ຂຽນໃຫ້ຖືກຕ້ອງໃດ໋. ຂ້າພະເຈົ້າຊິບໍ່ໄດ້ຂຽນຖືກຕ້ອງ, ຊິຂຽນໃຫ້ມັນຜ່ານຊື່ ວຽງຈັນ Capital of Lao PDR. ຈະມີ PO Box ບໍ່ ແມ່ນຫຍັງເນາະ, ພວກນ້ອງກໍຂຽນໃສ່ 221 ບໍ ແມ່ນຫຍັງແຫຼະ, ຂຽນໃຫ້ມັນຖືກເນາະ. ຫຼັງຈາກນັ້ນ ຖ້າວ່າກໍລະນີສຸກເສີນເດ ຊິຕິດຕໍ່ຫາໃຜເນາະ, ຂ້າພະເຈົ້າກໍຊິໃສ່ຊື່ນີ້, ຍົກຕົວຢ່າງວ່າຊື່ພໍ່ ແລ້ວກໍເບີໂທເດ, ເບີໂທ ໃສ່ເບີໂທທີ່ຖືກຕ້ອງໃດ໋, ຄັນສຸກເສີນເພິ່ນຈຶ່ງຕິດຕໍ່ໄດ້. ຍົກຕົວຢ່າງວ່າໜຶ່ງ, ອັນນີ້ແຟັກບໍ່ມີກໍບໍ່ໃສ່ນະ. ອີເມວເດ, ອີເມວກໍຕ້ອງໄດ້ໃສ່. ຂ້າພະເຈົ້າຊິໃສ່ມົ້ວຊົ່ວໄປ. ຍົກຕົວຢ່າງ ອີເມວໂຕນີ້ແມ່ນຂ້າພະເຈົ້າສະໝັກໄປລຽບຮ້ອຍແລ້ວເນາະ, ກໍຕ້ອງໃສ່. ເບີໂທກໍຕ້ອງໃສ່ ເບີມືຖືເນາະ. ແລ້ວທີ່ຢູ່ເດ, ທີ່ຢູ່ກໍຕ້ອງໃສ່ຕົວຈິງໃຫ້ມັນຖືກ. ກໍລະນີແມ່ນຫຍັງ ເຂົາເຈົ້າຈຶ່ງຕິດຕໍ່ຫາເຮົາໄດ້. ເອກະສານຄົບແລ້ວບໍ່? ເຮົາເຕີມຂໍ້ມູນນັ້ນ ເຮົາເຕີມຄົບແລ້ວບໍ່ເນາະ? ຖ້າວ່າຄົບແລ້ວ ເຮົາກໍກົດເຊບ ແລ້ວກໍຄອນທິນິວເນາະ. ເບິ່ງວ່າຊິຕໍ່ໄປຕ້ອງໄດ້ໄປເຕີມຂໍ້ມູນອີ່ຫຍັງເພີ່ມເຕີມບໍ່? ເຊບສຳເລັດແລ້ວ. ໂອເຄ ອອກມາ ເພິ່ນຈະອອກມາວ່າ ໂຮງຮຽນຜ່ານມາທີ່ເຮົາເຄີຍຮຽນນີ້ມັນໂຮງຮຽນຫຍັງເນາະ? ຂ້າພະເຈົ້າຊິຂຽນວ່າ National University of Laos ເນາະ. ຮຽນແຕ່ປີໃດຫາປີໃດ? ເຮົາກໍຕ້ອງຂຽນໃຫ້ລະອຽດ. ຂ້າພະເຈົ້າຊິຂຽນວ່າແຕ່ 2014 ບໍ 2014 2014 ເດືອນ 9 ເດືອນ 9 ວັນທີ 1 ເນາະ ວັນທີ 2 ຫາ 2013 ແລ້ວ ໂຕນີ້ເຮົາຮຽນ 5 ປີ ກໍເປັນ 2018 ເດືອນ 7 ເນາະ ເດືອນ 7 ຈຸລາຍ ວັນທີ 16 ເບິດຊະ. ຮຽນກ່ຽວກັບຫຍັງ? ຮຽນເທຣດບໍ ຫຼືຮຽນໄຟແນນຊ໌ບໍ ຫຼືຈັ່ງໃດ? ດິໂປລມາ ຫຼືວ່າໄດ້ຫຍັງແດ່? ໃບອັນຈົບຊັ້ນຫັ້ນນະ ໃສ່ເປັນດິໂປລມາຫັ້ນແຫຼະ ແຕ່ວ່າຊິໃສ່ບັດເຊີເລີ BA ນະ Bachelor ແລ້ວມີໃບຢັ້ງຢືນບໍ່? ໃບຈົບຊັ້ນຫັ້ນນະ ໃບຢັ້ງຢືນການສຶກສາ ຫຼືວ່າປະການີຍະບັດເນາະ. ນີ້ເຮົາກໍໃສ່ໄປ ໂອເຄ. ໃນເມື່ອເຮົາເຂົ້າມາ ເຮົາເອົາເອກະສານໃສ່ເນາະ ຕຶດ ໃບປະກາດເຂົ້າໄປ ແລ້ວມັນຈະອອກຕົງນີ້ເນາະ. ຫຼັງຈາກໄດ້ຢູ່ນີ້ແລ້ວ ເຮົາກໍສາມາດໄປກວດຄືນ ເບິ່ງຄືນວ່າເອກະສານທີ່ເຮົາເອົາເຂົ້າມັນຖືກຕ້ອງບໍ່ເນາະ. ຄັນວ່າບໍ່ຖືກຕ້ອງກໍປ່ຽນໃໝ່ ຄັນວ່າຖືກຕ້ອງແລ້ວກໍແລ້ວໄປ. ຖ້າວ່າເຮົາຍັງມີຂໍ້ມູນອັນອື່ນ ສາມາດເພີ່ມອີກແຖວໜຶ່ງເພື່ອເຕີມຂໍ້ມູນເນາະ. ມັນບໍ່ມີກໍຜ່ານໄປ. ຢູ່ນີ້ເພິ່ນຖາມວ່າ ເຈົ້າແມ່ນນັກຮຽນຂອງຂົງຈື້ບໍ່ເນາະ? ຄັນແມ່ນກໍ yes ບໍ່ແມ່ນກໍຂຽນ no. ຂ້າພະເຈົ້າຊິຂຽນເປັນ no. ຖ້າວ່າເລືອກເປັນ yes ເນາະ ແລ້ວຮຽນແມ່ນເຄີຍໄປຮຽນຢູ່ຈີນບໍ່ເນາະ? ບໍ່ເຄີຍກໍຂຽນບໍ່ເຄີຍແຫຼະ. ພາສາຈີນເຄີຍຮຽນບໍ່? ບໍ່ເຄີຍກໍບໍ່ເຄີຍເນາະ. ເຊບຕໍ່ໄປ. ຫຼັງຈາກຕໍ່ມາແລ້ວເພິ່ນວ່າ ເພິ່ນຈະມີຢູ່ນີ້ໃຫ້ເຕີມວ່າ ເຈົ້າຫັ້ນເຄີຍເປັນອາຈານບໍ່ເນາະ? ຄັນ yes ກໍໃສ່ ບໍ່ເຄີຍກໍ no ເລີຍ. ເຈົ້າຄິດວ່າຊິຮ່ວມກັບການຝຶກອົບຮົມກ່ຽວກັບອາຈານສອນພາສາຈີນບໍ່? Yes ກໍ yes ເນາະ. ແຕ່ກີ້ເຄີຍໄປຢູ່ຈີນບໍ່? ເຄີຍເຮັດວຽກຢູ່ຈີນບໍ່? Yes ກໍ no ກໍ no ເດີ ເຮົາກໍບໍ່ເຄີຍໄປ ເຮົາກໍເປັນ no. ດ້ານພາສາເດ ພາສາຈີນເປັນແບບໃດ? ຄັນເກັ່ງກໍ excellent ຄັນບໍ່ເກັ່ງກໍ none. ຊິໃສ່ເປັນ ຂ້າພະເຈົ້າຫັ້ນຊິໃສ່ເປັນ good ເອົາ. ພາສາອັງກິດເດ ຢູ່ລະດັບໃດນະ? ຢູ່ລະດັບໃດກໍເຮັດຕາມຕົວຈິງນະ. ແລ້ວພາສາຈີນເດ HSK ເດ ເຄີຍຮຽນບໍ່? ຄັນບໍ່ເຄີຍຮຽນກໍບໍ່ຈຳເປັນຂຽນເນາະ. ຂ້າພະເຈົ້າຊິຂຽນວ່າ ເຄີຍຮຽນເນາະ. ລະດັບຄະແນນໄດ້ເທົ່າໃດ? ຂຽນຕົວຈິງເນາະ. ຂ້າພະເຈົ້າຊິຍົກຕົວຢ່າງຊື່ໆໄດ໋ນີ້. ເບິ່ງເດີ ມີບໍ່ HSK ນີ້? ຂ້າພະເຈົ້າບໍ່ໄດ້ກຽມເນາະ. ສະນັ້ນຂ້າພະເຈົ້າຊິໃສ່ວ່າບໍ່ເຄີຍຮຽນ ບໍ່ໄດ້ເຄີຍ ກໍເລີຍບໍ່ໃສ່ ເພາະວ່າບໍ່ເປັນສີແດງເດ້. ຢູ່ນີ້ເຄີຍຮຽນອັນນີ້ບໍ່? ບໍ່ເຄີຍກໍຊິລອງເບິ່ງຜ່ານບໍ່ເນາະ? ບໍ່ເຄີຍ ບໍ່ເຄີຍ. ເຈົ້າຫັ້ນສາມາດເຂົ້າຮ່ວມກັນຮຽນເປັນພາສາອັງກິດບໍ່? Yeah ໃສ່ເລີຍ. ຫຼືວ່າຊິຮຽນພາສາຈີນ? ໄດ້ຄືກັນ ຫຼືພາສາອື່ນ ລອງເບິ່ງຜ່ານບໍ່? ໂອເຄ ຜ່ານຄືກັນ ເພາະວ່າບໍ່ໄດ້ເປັນໄມ້ກະດາວສີແດງເນາະ. ໂອເຄ ໂຕນີ້ກໍເບິ່ງຕາມສະພາບຕົວຈິງຂອງພວກນ້ອງ ຕົກຢູ່ຂໍ້ໃດກໍເລືອກເນາະ. ຂ້າພະເຈົ້າຊິບໍ່ເລືອກເລີຍ. ແລ້ວມາຢູ່ນີ້ຂ້າພະເຈົ້າຊິຂຽນ ແມ່ນໃຜເປັນຄົນແນະນຳເຮົາໄປເນາະ? ໄປເອງບໍ ຫຼືວ່າສະຖານທູດບໍ ຫຼືວ່າສະຖາບັນຂົງຈື້ບໍ ຫຼືວ່າບ່ອນເສັງ HSK ບໍເນາະ? ແລ້ວແຕ່ເນາະ ເຮົາຈະເລືອກຕາມຕົວຈິງ. ຂ້າພະເຈົ້າຊິເລືອກວ່າຜ່ານສະຖານທູດນັ້ນຊະ. ຢູ່ເມືອງໃດແຂວງໃດ? ເຮົາຢູ່ເອເຊຍ ກໍເລືອກເອເຊຍ. ປະເທດເດ? ໂອ້ ປະເທດນີ້ຄືເລືອກບໍ່ອອກໃດ. ໂອເຄ ອອກມາລະ. ປະເທດ ເຮົາຢູ່ປະເທດລາວ ເຮົາກໍໃສ່ປະເທດລາວ. ເບິ່ງມີບໍ່? ປະເທດລາວນີ້. ຄັນຜູ້ໃດບໍ່ຮູ້ພາສາຈີນກໍຕ້ອງໄດ້ຂໍຄົນຊ່ວຍເດີ. ໂອເຄ ແລ້ວຊິໄປຮຽນຢູ່ໃສ? ແມ່ນໃຜແນະນຳໃຫ້ເນາະ? ນີ້ເປັນສະຖານທູດຈີນຢູ່ລາວຫັ້ນ. ໂອເຄ ຊິໄປຮຽນ ຊິໄປຂໍຫັ້ນນະ ຂໍທຶນການສຶກສາແບບໃດ? ອາທິດໜຶ່ງຮຽນແຕ່ 4 ອາທິດບໍເນາະ? ຮຽນພາກຮຽນໜຶ່ງບໍ? ຮຽນຕີບໍ? ຮຽນໂທບໍເນາະ? ຂ້າພະເຈົ້າຊິໃສ່ວ່າຊິໄປຮຽນສາຍນີ້ຫັ້ນຊະ ຊິໄປຮຽນພາສາຈີນ. ອັນນີ້ມີຍົກຕົວຢ່າງເດ້ ພວກນ້ອງຕ້ອງເລືອກສະເພາະເດ້. ຊິຮຽນເປັນອາຈານສອນພາສາຈີນລະດັບປະລິນຍາໂທ ຫຼື ຫຼືວ່າຊິໄປຮຽນຕໍ່ອັນປະລິນຍາເອກບໍ ກໍແລ້ວແຕ່ເລືອກເນາະ. ແລ້ວໃນນີ້ຈະມີເອກະສານສອງສະບັບກ່ຽວກັບໜັງສືແນະນຳຫັ້ນແຫຼະ ຈີນເພິ່ນເອີ້ນວ່າ 推薦信 ທີ່ວ່າເປັນ Letters of Recommendation ກົດເຂົ້າໄປ. ເອກະສານສອງສະບັບນີ້ຕ້ອງໃສ່ ເພາະວ່າເປັນສີແດງ ຕ້ອງມີອາຈານທີ່ວ່າແນະນຳເຮົາໄປ ບໍ່ຊັ້ນນັ້ນໂອກາດເຮົາຈະມີນ້ອຍເນາະ ຕ້ອງມີອາຈານ ສາດສະດາຈານ. ໂອເຄ ກົດເຂົ້າໄປສອງສະບັບ. ຢູ່ໃນນີ້ໄດ້ມີບໍ່? ຄັນມີກໍກົດ agree ຄັນບໍ່ມີກໍ non agree ນະ. ເພິ່ນຖາມວ່າເຮົາມີສັນຍາກັບສະຖາບັນຂົງຈື້ບໍ່? ມີກໍ yes ບໍ່ມີ no ເນາະ. ເຮົາຊິສະໝັກຮຽນແຕ່ໃສ ປີໃດຫາປີໃດເນາະ. ຄັນວ່າຕາມນີ້ກໍກົດໃສ່ເນາະ ຄັນບໍ່ແມ່ນກໍບໍ່ໃສ່ນະ. ຊິສະໝັກແບບໃດ? ທຶນການສຶກສາແມ່ນເຕັມເລີຍເນາະ ເອົາເປັນແບບເຕັມເລີຍ. ຢູ່ລຸ່ມນີ້ຮຽນພາສາຈີນເລີຍ. ໂຮງຮຽນທຳອິດເດ້ ເຮົາຊິເລືອກໂຮງຮຽນໃດ? ອັນນີ້ແມ່ນຄືກັບໂຕເມື່ອກີ້ ຂ້າພະເຈົ້າເອົາລິສໃຫ້ເບິ່ງແລ້ວເນາະ ຊິຮຽນໂຕໃດ. ຂ້າພະເຈົ້າຍົກຕົວຢ່າງງ່າຍໆວ່າ ຂ້າພະເຈົ້າຊິໄປຮຽນຢູ່ໂຮງຮຽນໜານຈິງຕ້າຊວຍນີ້. ຖ້າບໍ່ໄດ້ໜານຈິງຕ້າຊວຍເດ້ ຊິໄປໂຮງຮຽນໃດເນາະ? ໄປຫຼານໂຈກໍໄດ້ ຫຼືວ່າຈີໜານກໍໄດ້ເນາະ ຂຶ້ນກັບເຮົາເນາະ. ຖ້າວ່າກໍລະນີທີ່ວ່າໂຮງຮຽນສອງໂຮງຮຽນນີ້ນະ ບໍ່ໄດ້ສະໝັກບໍ່ຜ່ານນີ້ນະ ເຮົາສາມາດມອບສິດໃຫ້ໂຮງຮຽນເປັນຜູ້ເລືອກ ຫຼືວ່າສົ່ງເອກະສານໃຫ້ເຮົາໄປມະຫາວິທະຍາໄລອື່ນບໍ່? ເຮົາກໍເລືອກ yes ເນາະ. ກໍລະນີບໍ່ໄດ້ເດ້ ເພິ່ນໄປຫາຄົນອື່ນເນາະ ເຮົາກໍກົດ save ແລ້ວກໍ next ເນາະ. ຖ້າວ່າເອກະສານໂຕນີ້ນະ ມັນບໍ່ແມ່ນສະຖານທູດເນາະ ເພິ່ນບໍ່ໄດ້ແນະນຳ ເປັນສາດສະດາຈານແນະນຳ ຫຼືວ່າອາຈານທີ່ຢູ່ສະຖາບັນຂົງຈື້ແນະນຳ ກໍເອົາສະບັບນັ້ນເອົາມາ ແລ້ວໃສ່ເລກເບີໂທຂອງເພິ່ນໃສ່. ຂ້າພະເຈົ້າຊິໃສ່ໃຫ້ມັນຜ່ານຊື່ໆ. ເບີແຟັກນີ້ມີບໍ່? ຖ້າວ່າມີເບີແຟັກກໍໃສ່ເບີແຟັກພ້ອມ. ຊື່ລາວ ຊື່ຜູ້ທີ່ແນະນຳນະ ຊື່ຫຍັງ? ຂ້າພະເຈົ້າຊິໃສ່ວ່າປະມານຊື່ນີ້ ຈັງຊານ ຊິຍົກຕົວຢ່າງໃຫ້ມັນຜ່ານຊື່ໆ. ແລ້ວມີອີເມວບໍ່? ມີກໍໃສ່. ໂອເຄ ແລ້ວຢູ່ໃນນີ້ເພິ່ນວ່າໃຫ້ຂຽນແຜນການຮຽນ plan study ນະ. ພວກນ້ອງກໍເອົາ plan study ໂຕທີ່ວ່າເຮົາກຽມໄວ້ ມັນຂຽນໃສ່ນີ້ເລີຍ. ຂ້າພະເຈົ້າຊິບໍ່ໄດ້ຂຽນເດ້ ຊິເຮັດຍົກຕົວຢ່າງໃຫ້ມັນຜ່ານຊື່ໆເດ້. ໂອເຄ ຂຽນເຕັມເນາະ ສະຫຼຸບເຕັມ. ໂອເຄ ຜ່ານ. ແລ້ວອ່ານຢູ່ລຸ່ມນີ້ເບິດແລ້ວບໍ່? ຄັນເບິດແລ້ວກໍໂອເຄ. ແລ້ວຕ້ອງເອົາເອກະສານທີ່ເຮົາເຊັນຊື່ຫັ້ນນະ ສະແກນເຂົ້າມາໃນນີ້. ຂ້າພະເຈົ້າບໍ່ໄດ້ມີ ໂຕນັ້ນບໍ່ໄດ້ກຽມ ແຕ່ວ່າພວກນ້ອງກຽມສະບັບທີ່ວ່າເຮົາເຊັນຊື່ນະ ມີອັນໜຶ່ງ. ລາຍເຊັນເຮົາຊິຖ່າຍຢູ່ໃສກໍໄດ້ນະ ຖ່າຍໃສ່ເຈ້ຍຂາວ ເຊັນໃສ່ເຈ້ຍຂາວ ແລ້ວຖ່າຍຮູບລົງເນາະ. ຂ້າພະເຈົ້າຊິຍົກຕົວຢ່າງວ່າເອົາເປັນຮູບໂຕນີ້ຄືນເນາະ ເອົາຮູບໂຕນີ້ໃສ່. ໃນເມື່ອເຂົ້າໄປແລ້ວ ເຮົາຕ້ອງຕັດເອົາລາຍເຊັນເຮົາໃຫ້ມັນຢູ່ໃນຂອບທີ່ວ່າໃຫ້ເຂົາເຈົ້າເຫັນລາຍເຊັນເຮົາ. ໂຕນີ້ຂ້າພະເຈົ້າມີແຕ່ຍົກຕົວຢ່າງຊື່. ໂອເຄ ເຫັນບໍ່? ອອກມາແລ້ວ. ຍົກຕົວຢ່າງວ່າລາຍເຊັນເຮົາແມ່ນຢູ່ແຖວນີ້ເນາະ ເຮົາກໍກົດໃສ່ ແລ້ວກໍກົດ confirm ແລ້ວຈະເຫັນລາຍເຊັນຢູ່ເທິງນີ້. ໂອເຄ ໃນເມື່ອລາຍເຊັນເຮົາກໍລຽບຮ້ອຍແລ້ວ ເຮົາກໍມີແຕ່ກົດ save ກ່ອນ. ເບິ່ງ ເຫັນເພິ່ນວ່າຕົວໜັງສືທີ່ plan study ຂອງເຮົາຍັງນ້ອຍກວ່າ 200 ຄຳ ສະແດງວ່າຕ້ອງໄດ້ຂຽນອີກ ຂຽນໃຫ້ມັນກາຍ 200 ໄປຫາ 800 ຫັ້ນ. ຂ້າພະເຈົ້າຊິຂຽນຍົກຕົວຢ່າງໄປກ່ອນ. ເຄ ອັນນີ້ເປັນຕົວຢ່າງຊື່ໃດ໋ ບໍ່ຕ້ອງກ່າຍເດ້. ອັນນີ້ພວກນ້ອງຕ້ອງຂຽນແຜນການຮຽນຂອງພວກນ້ອງໃຫ້ມັນຊັດເຈນເນາະ. ເຫັນບໍ່? ມັນອາດຈະຜ່ານແລ້ວນີ້. ຫຼັງຈາກແລ້ວ ເຮົາກໍມາກວດເບິ່ງຂໍ້ມູນອີກເທື່ອໜຶ່ງກໍດີເນາະ. ຖ້າວ່າກວດເບິ່ງຄິດວ່າຕົນເອງຂຽນຮຽບຮ້ອຍແລ້ວ ບໍ່ມີບັນຫາກໍ submit ໄປເລີຍ. ເພິ່ນຂຽນວ່າ ຕອນນີ້ທຶນການສຶກສາແມ່ນປິດໄປແລ້ວ. ທຶນທີ່ວ່າໄປຮຽນເດືອນ 9 ນະ ປິດໄປແລ້ວ. ເຮົາລອງໄປເບິ່ງວ່າມີບໍ່ ທຶນທີ່ວ່າຮຽນແຕ່ເດືອນອື່ນຫັ້ນນະ. ເຮົາຊິລອງເບິ່ງ ເພາະຕອນນີ້ແມ່ນເດືອນ 9 ເລີຍເດ້. ພວກນ້ອງຕ້ອງສະໝັກກ່ອນເດືອນ 9 ຫັ້ນເນາະ ມັນຈຶ່ງໄດ້. ຂ້າພະເຈົ້າຊິລອງໄປຊອກເບິ່ງວ່າມີຮຽນເວລາອື່ນບໍ່? ໂຕນີ້ຄືແປງບໍ່ໄດ້ຫວາ? ໂຕນີ້ອາດຈະເລືອກບໍ່ໄດ້ເນາະ ເລືອກບໍ່ໄດ້ ແຕ່ວ່າຂ້າພະເຈົ້າຊິລອງໄປເລືອກອີກສາຍໃດສາຍໜຶ່ງຫັ້ນນະ ເພື່ອໃຫ້ມັນຜ່ານ ໃຫ້ພວກນ້ອງເບິ່ງໄດ້. ໂອເຄ ເຫັນບໍ່? ອັນນີ້ເພິ່ນວ່າເລີ່ມແຕ່ເດືອນ 12 2020 ເຮົາຊິລອງກົດເບິ່ງວ່າມັນຜ່ານບໍ່. ແຕ່ວ່າໂຕນີ້ພວກນ້ອງກໍເລືອກຕາມທີ່ຕ້ອງການ ແຕ່ວ່າຕ້ອງສະໝັກກ່ອນເຂົາເຈົ້າປິດ ມັນຈຶ່ງໄດ້ເນາະ. ໂອເຄ ຫຼັງຈາກຜ່ານແລ້ວ ລອງກົດເບິ່ງວ່າ submit ໄດ້ບໍ່. ເຫັນບໍ່? ສຳເລັດແລ້ວ. ໃນເມື່ອສຳເລັດແລ້ວ ເຮົາຈະມີແຕ່ print ອອກມາ print ອອກມາ ເຫັນບໍ່? ເຮົາຈະ print ອອກມາ print ເອກະສານໂຕນີ້ ເກັບມ້ຽນເນາະ ເກັບມ້ຽນ ແລ້ວກໍບວກກັບເອກະສານໂຕທີ່ເຮົາກະກຽມນີ້ print ເປັນຊຸດໜຶ່ງ ສົ່ງໄປໃຫ້ເພິ່ນ ສົ່ງໄປໃຫ້ສະຖາບັນຂົງຈື້ຢູ່ຈີນຫັ້ນ. ເບິ່ງເດີ ຖ້າເບິ່ງກັນ ຈະອອກມາ. ຫຼັງຈາກໄດ້ເນາະ ຫຼັງຈາກໄດ້ແລ້ວມັນຈະອອກມາຈັ່ງຊີ້ ຂໍ້ມູນຈັ່ງຊີ້ ແລ້ວເຮົາຈະ print ໜ້ານີ້ ເຮົາກວດເບິ່ງຂໍ້ມູນທຸກອັນເນາະ ຄັນວ່າບໍ່ມີ ຄັນຜິດພາດ ແລ້ວເຮົາກໍ print ອອກມາ ຄັນວ່າມັນຍັງມີຄວາມຜິດພາດ ເຮົາກໍຄວນໄປແກ້ໄຂຢູ່ໃນເມື່ອກີ້ນີ້ເນາະ ຂໍ້ມູນພວກນີ້ແກ້ໄຂແລ້ວຈຶ່ງ submit ໄປໃໝ່ນະ. ໂອເຄ ແລ້ວຫຼັງຈາກເຮົາໄດ້ຂໍ້ມູນໂຕນີ້ແລ້ວ ເຮົາສາມາດ save ອອກມາເປັນໄຟລ໌ໄດ້ຄືກັນ ເຫັນບໍ່? ເຫັນນີ້ save ຫຼືວ່າເຮົາຈະກົດ Control S ເບິ່ງອອກມາ ແລ້ວຈະ save ໄປເນາະ ດາວໂຫຼດ ດາວໂຫຼດ ເຫັນບໍ່? ເມື່ອດາວໂຫຼດແລ້ວ ເຮົາກໍມີແຕ່ໄປເກັບຂໍ້ມູນຢູ່ນີ້ ຢູ່ດາວໂຫຼດອອກມາເນາະ ດາວໂຫຼດໂຕນີ້ ເພື່ອມາແປງຊື່ເບາະ ໃຫ້ມັນງາມໆ ແລ້ວຈະ print ໄປຫາສະຖາບັນຂົງຈື້. ໂຕນີ້ຈະເປັນໃບ apply scholarship apply ເນາະ print ອອກມາຄືນອີກເທື່ອໜຶ່ງ ເປີດມາ ໂອເຄ ມັນຈະມີສາມໜ້າເນາະ ຈະເປັນລາຍລະອຽດຈັ່ງຊີ້ ເຫັນບໍ່? ລາຍລະອຽດຈັ່ງຊີ້. ໃນເມື່ອໄດ້ລາຍລະອຽດຈັ່ງຊີ້ ເຮົາມາກວດຄືນເນາະ ຖ້າບໍ່ມີບັນຫາ ແລ້ວກໍມີແຕ່ print ອອກມາເນາະ ແລ້ວກໍໃຫ້ອັນຜູ້ທີ່ວ່າແນະນຳເຮົາໄປນີ້ເຊັນຊື່ນີ້ ຂຽນວັນທີ ແລ້ວກໍສົ່ງໄປເນາະ. ອັນນີ້ແມ່ນລາຍເຊັນເຮົາແລ້ວ ແລ້ວຕົວເມື່ອກີ້ເຮົາໃສ່ຫັ້ນນະ. ໂອເຄ ແລ້ວບັດນີ້ມາຮອດນີ້ ຊິຂໍຈົບເທົ່ານີ້ເນາະ. ຄັນວ່າຕົວໃດບໍ່ຈະແຈ້ງ ບໍ່ລະອຽດ ສາມາດໂທມາຫາຂ້າພະເຈົ້າໄດ້ ຫຼືວ່າສົ່ງອີເມວມາຫາຂ້າພະເຈົ້າກໍດີເນາະ. ຂໍຂອບໃຈເນາະ. ມາຮອດນີ້ກໍຂໍຈົບເທົ່ານີ້ໄປ. ຖ້າມີບັນຫາອີ່ຫຍັງກໍສາມາດປຶກສາມາຫາໄດ້. ຂໍຂອບໃຈ.